ສະບາຍດີພີ່ນ້ອງ, ມື້ນີ້ຊິນຳພາພີ່ນ້ອງມາເຮັດອັນພື້ນຖານການເຮັດລອບເນາະ, ກະຄືລອບບາງຄົນກະເອີ້ນວ່າຫຍັງເກາະ ເສືອນອນກິນ ແລະ ມີຊື່ໜຶ່ງທີ່ເຂົາເຈົ້າມັກເອີ້ນ ເອີ້ນວ່າຫຍັງເກາະ ບໍ່ສາມາດອອກສຽງໄດ້ເນາະ, ແຕ່ວ່າຈະເອົາປາກໃຫ້ເບິ່ງເດີ້ ເຂົາເອີ້ນວ່າ ບໍ່ໄດ້ໃສ່ອາຫານອາເຫີນອີ່ຫຍັງດອກ ມັນຮັກລອຍເຂົາເອງດອກປາ. ແຕ່ວ່າມື້ນີ້ຊິມານຳພາພີ່ນ້ອງເບິ່ງວ່າຂັ້ນຕອນມັນເຮັດແນວໃດ ແລະ ມັນມີອັນນີ້ແຫຼະ ສ່ວນປະກອບຂອງມັນເນາະ, ກະໜຶ່ງກະຄືກົງ ອັນນີ້ເຂົາເອີ້ນວ່າກົງເນາະພີ່ນ້ອງເນາະ ກົງ ອັນນີ້ເຂົາເອີ້ນວ່າດິ້ວເນາະ. ສະນັ້ນ ລອບຂອງຂ້າພະເຈົ້ານີ້ ຂ້າພະເຈົ້າຈະໃຊ້ຢູ່ຫົກດິ້ວ ແລ້ວກະສາມກົງເນາະ, ກະມີທ້າຍ ມີຫົວ ແລະ ເຄິ່ງກາງ. ຄັນຜູ້ໃດມີກົງຫຼາຍ ແລ້ວກະໃສ່ສີ່ກະໄດ້ເນາະ ມັນແຮງແໜ້ນ ຫ້າແຮງແໜ້ນເນາະ, ອັນດິ້ວກະຄືກັນເນາະ. ແລ້ວກະຢູ່ໃນນີ້ ດິ້ວນີ້ເຮົາສາມາດເອົາໄມ້ໄຜ່ກະໄດ້ເນາະ ໄມ້ໄຜ່ກະໄດ້ ຫຼືວ່າເອົາໄມ້ອີ່ຫຍັງກະໄດ້ ໄມ້ປະເພດໄມ້ປ້ອງເນາະໃສ່, ແຕ່ວ່າບໍ່ແນະນຳໃຫ້ເອົາໄມ້ຈິງທຳມະດາ ເພາະວ່າມັນ ເອີ້ນວ່າຈັ່ງໃດເກາະ ມັນບໍ່ທົນນ້ຳ ວ່າຈັ່ງຊີ້ຊະເນາະ. ເອົາໄມ້ໂຕນີ້ແຫຼະໃສ່ ແລະ ຂັ້ນຕອນໃນການເຮັດຂອງພວກເຮົາຫັ້ນເນາະ ນີ້ພີ່ນ້ອງ ເຮົາກະ ນີ້ ເຮົາກະຊິໄລ່ໄລຍະຫ່າງໂຕນີ້ແຫຼະ ວ່າເຮົາຊິໃຊ້ເທົ່າໃດ ເທົ່າໃດກົງ ເທົ່າໃດ ອັນປາກມັນສ່ຳນີ້ ເຮົາຊິໃຊ້ເທົ່າໃດ ອັນນະ ອັນນີ້ນະ ເອີ້ນວ່າຫຍັງເກາະ ລືມແລ້ວເມື່ອກີ້ນີ້. ເຮົາຕ້ອງໄລ່ຫານໃສ່ໃຫ້ມັນພໍດີນະ, ເຮົາກະໝາຍໄວ້ ເຮົາກະມາມັດ ມັດແຕ່ລະອັນ ແຕ່ລະອັນເບິດແລ້ວເນາະ. ຫຼັງຈາກມັດໂຕນັ້ນແລ້ວກະ ເຮົາກະມາມັດ ມາມັດທາງນ້ອຍພີ້ເນາະ ຫຼືວ່າເຮົາຈະມັດທາງນ້ອຍກ່ອນ ຈຶ່ງມັດທາງໃຫຍ່ກະໄດ້ເນາະ. ກາງນີ້ບໍ່ຟ້າວເດີ້ພີ່ນ້ອງເດີ້ ນີ້ນະ ກາງນີ້ນະບໍ່ຟ້າວເນາະ. ເພາະວ່າຫຼັງຈາກ ສົມມຸດວ່າເຮົາມັດທາງນ້ອຍກັບມັດທາງປາກໃຫຍ່ມັນແລ້ວແຫຼະ ເຮົາຈະເອົາມັນຕັ້ງຫງາຍຂຶ້ນກະໄດ້ ຫຼືວ່າຄວ່ຳລົງ ຄວ່ຳລົງກະໄດ້ເນາະ. ນີ້ຕັ້ງແບບນີ້ ແລ້ວເຮົາຈຶ່ງດັດກົງນີ້ໃສ່ເນາະ ດັດໃຫ້ມັນພໍດີເນາະ. ເພາະວ່າເຮົາກະບໍ່ຮູ້ເດ້ວ່າມັນຈະເປັນຈັ່ງໃດ ມັນຈະຢູ່ໃນຈຸດໃດ. ແຕ່ທີ່ແນ່ໆແລ້ວແມ່ນບັນດານະ ຄານມັນນີ້ນະເນາະ ເຮົາຕ້ອງໝາຍໄວ້ເນາະ ໝາຍແຕ່ລະໂຕໃຫ້ໝາຍມັນມາຄືກັນໝົດພີ່ນ້ອງ ໃຫ້ໝາຍໃຫ້ມັນຢູ່ຈຸດດຽວກັນໝົດ. ເພາະວ່າເວລາເຮົາເລັງກົງມາໃຫ້ມັນໄດ້ຕຳແໜ່ງຂອງມັນເນາະ. ອັນນີ້ເປັນເຕັກນິກ ຫຼັງຈາກນັ້ນແລ້ວກະເຮົາກະມາມັດແຫຼະ ມັດໃຫ້ເປັນແບບນີ້ສາກ່ອນ. ເຮົາຊິເຮັດຈັກຫຼັງຈັກຫຼັງກະຂຶ້ນກັບແຕ່ລະຄົນເນາະ. ຄືຂ້າພະເຈົ້າກະຈະມັດໄວ້ແບບນີ້ປະມານ ຂຶ້ນກັບດາງເນາະພີ່ນ້ອງເນາະ. ດາງກະມັນມີດາງຕາທີ່ຕາຫ້າງຫັ້ນນະ ຫາກເຮົາກະໄປຊື້ນຳເຂົາ. ແລ້ວກະຄິດວ່າເຮົາຊິຊື້ ເຮົາມີຊັບ ຫຼືວ່າເຮົາມີກຳລັງຊື້ເທົ່າໃດເນາະ. ຄັນວ່າເຮົາມີກຳລັງຊັບຊື້ຫຼາຍ ເຮົາກະເຮັດກົງມັນນີ້ໃຫ້ພຽງພໍເລີຍ ເພາະວ່າເຮົາເຄີຍເຮັດມາຕະຫຼອດເດ້. ສົມມຸດວ່າໂລໜຶ່ງມັນໄດ້ສອງຫຼັງຈັ່ງຊີ້ເນາະ ສົມມຸດວ່າກຳລັງຊັບເຮົາໄດ້ແຕ່ໂລໜຶ່ງ ເຮົາກະເຮັດອັນນີ້ໄວ້ສອງອັນກຽມຖ້າ ວ່າຈັ່ງຊີ້ຊະ ເຮັດຊະເນາະ. ຄັນຜູ້ໃດມີເງື່ອນໄຂຫຼາຍກະເຮັດຫຼາຍ ວ່າຈັ່ງຊີ້ຊະເນາະ. ແລ້ວກະດິ້ວມັນນີ້ບາດນີ້ເນາະ ນອກຈາກເຮົາຈະໃຊ້ໄມ້ໄຜ່ ຫຼືວ່າໄມ້ປ້ອງແລ້ວນະ ເຮົາສາມາດເອົາໄມ້ຕ່າງໆກະໄດ້ນະ ເປັນໄມ້ເສັ້ນກະໄດ້. ຄັນຄັກແທ້ແລ້ວແມ່ນເອົາໄມ້ແຂນແຫຼະພີ່ນ້ອງເອີຍເນາະ ມັນຈັ່ງມ່ວນ ຢາມເທົ່າໃດໄດ້ຟ້ອນພໍໄປຊີ້ຊະ. ເວົ້າຫຼິ້ນຊື່ໆດອກ ແຕ່ທີ່ຈິງແລ້ວຄຸນສົມບັດຂອງໄມ້ແຂນມັນຈະທົນນ້ຳພີ່ນ້ອງເອີຍເນາະ. ສົມມຸດວ່າ 2-3 ປີນະ ຄັນດາງເຮົາຂາດ ເຮົາກໍເລີກດາງມັນອອກແລ້ວເອົາດາງມາໃສ່ໃໝ່. ຖືວ່າໄມ້ແຂນນີ້ມັນເປັນໄມ້ທົນນ້ຳທີ່ສຸດເນາະ ເປັນໄມ້ແຂນເຮືອ ຫຼືວ່າພາສາເພື່ອນບ້ານເອີ້ນໄມ້ຕະຄຽນ ແຮງຄັກພີ່ນ້ອງເອີຍ ໄມ້ອັນນັ້ນນະເນາະ ທົນນ້ຳ 10 ປີກໍບໍ່ເປັນຫຍັງ. ອັນນີ້ກໍມາ ຫຼັງຈາກເຮົາມັດໄດ້ຈັ່ງຊີ້ ເຮົາກໍປະໄວ້ນີ້ແຫຼະ ແລ້ວກະຂັ້ນຕອນຕໍ່ໄປແລ້ວເຮົາກະໄປຊື້ດາງມາ ເຮົາກະເອົາດາງໃສ່ແຕ່ລະໂຕ ແຕ່ລະໂຕ. ແລະ ມື້ນີ້ນີ້ຊິໃຫ້ພີ່ນ້ອງເບິ່ງສ່ຳນີ້ກ່ອນເນາະ ພີ່ນ້ອງເນາະ ຊິໃຫ້ເບິ່ງສ່ຳນີ້ກ່ອນແຫຼະ. ມື້ຕໍ່ໄປເວລາເອົາດາງໃສ່ກໍຊິໃຫ້ພີ່ນ້ອງເບິ່ງອີກເນາະ. ອັນນີ້ພໍໃຫ້ພີ່ນ້ອງເບິ່ງພໍເປັນແນວທາງວ່າຈັ່ງຊີ້ຊະເນາະ. ມັນກະ ທີ່ຈິງແລ້ວກະເອົາໃຫ້ພີ່ນ້ອງເບິ່ງຕັ້ງແຕ່ຂັ້ນຕອນການມັດການຫຍັງພຸ້ນແຫຼະ ແຕ່ວ່າກະຢ່າເນາະ ກະຄິດວ່າພີ່ນ້ອງກະສາມາດເບິ່ງຕາມນີ້ ແລ້ວກະເຮັດຕາມນີ້ໄດ້ເນາະ ວ່າຈັ່ງຊີ້ຊະ. ແຕ່ທີ່ຈິງແລ້ວ ອັນດຽວນີ້ມັນກະເດືອນສິງຫາແລ້ວ ມັນກະຈະກາຍແລ້ວແຫຼະເນາະ ພີ່ນ້ອງເນາະ. ທີ່ຈິງແລ້ວເຂົາເຈົ້າໃຊ້ແມ່ນພຸ້ນ ພີ່ນ້ອງເອີຍ ເຂົາເຈົ້າເຮັດຕັ້ງແຕ່ໃກ້ຊິເຂົ້າຝົນເນາະ ເດືອນ ເອີ້ນວ່າເດືອນ 4 ເດືອນ 5 ເຂົາເຮັດໄວ້ແລ້ວ ແລະ ເດືອນ 6 ຝົນຕົກໄມ້ນ້ຳສຸນະ ແມ່ນເຮົາໄປໃຊ້ແລ້ວກະພໍໄດ້ກິນເນາະ. ນ້ຳຢູ່ບ້ານເຮົານີ້ນະ ແຕ່ສ່ວນຫຼາຍມັນເຂົ້າ ມັນກະເປັນປາໜັງເດ້ພີ່ນ້ອງເອີຍເນາະ ປາໜັງ ແລ້ວກະປາເກັດຈຳນວນໜ້ອຍໜຶ່ງ ສ່ວນຫຼາຍມີແຕ່ປາໜັງແຫຼະເຂົ້ານີ້ນະ ປາກົດເອີຍ ປາເຄິງເນາະ ປານາງ ປາດັງແດງຈັ່ງຊີ້ນະ ແລ້ວກະປາດຳໆ ປາຄັນທຸງເຂົ້າເນາະ. ແຕ່ວ່າອັນນີ້ກະເຮັດໄວ້ເນາະ ເພາະວ່າເຮົາ ອັນນີ້ໄມ້ແຂນໄດ໋ນີ້ພີ່ນ້ອງ ຂ້າພະເຈົ້າເອົາໄມ້ແຂນຜ່າໃສ່ນີ້. ກົງນີ້ກະບໍ່ແມ່ນກົງໄມ້ເດີພີ່ນ້ອງເດີເນາະ ບໍ່ແມ່ນກົງໄມ້ເນາະ ແລະ ບາງເຂດເຂົາເຈົ້າຈະໃຊ້ກົງໄມ້ ແຕ່ວ່າຂ້າພະເຈົ້າບໍ່ໃຊ້ເນາະ ແລະ ຂ້າພະເຈົ້າຈະເອົາທີ່ເສດເຂົາເຈົ້າຖິ້ມຂອງນຳເຂົາເນາະ ແມ່ນສາຍເຄເບິນເນາະ ນີ້ນະ ສາຍເຄເບິນ ຮັບຮອງ 10 ປີ 20 ປີ ບໍ່ມີໂດກ ມາບວກກັບໄມ້ແຂນນີ້ອີກເນາະ ແມ່ນຮັກສາສ່ຳກັບ ເອີ້ນວ່າຈັ່ງໃດວະ ຊັບສິນ ທາງປັນຍາ ວ່າຈັ່ງຊີ້ແຫຼະ ຮັກສາດີສຸດເລີຍເນາະ ພີ່ນ້ອງເນາະ. ເອົາ ຝາກໄວ້ ຄັນຜູ້ໃດສົນໃຈເດີເນາະ ຕິດຕາມໃນຄລິບໜ້າ ແລະ ຂ້າພະເຈົ້າຈະເຮັດໃຫ້ເບິ່ງ ຫຼັງຈາກປະກອບແລ້ວມັນຈະເປັນລັກສະນະຈັ່ງໃດ ແລະ ກໍຢ່າລືມຕິດຕາມຄລິບຕໍ່ໆໄປອີກເນາະ ໄປຢາມວ່າມັນຊິໝານບໍ່. ເອົາ ມື້ນີ້ເອົາສ່ຳນີ້ສາກ່ອນ ພີ່ນ້ອງເອີຍ. ເອົາ ຂອບໃຈຫຼາຍໆ.